ບາຍດີປ້າລຸງຢູ່ລູກຫຼ້າ. ສະບາຍດີ. ໂດຍ ສະບາຍດີ. ຫຼ້າຊື່ຫຍັງນີ້? ເຈົ້າຊື່ຫຍັງ? ຊື່ນ້ອງຫຍັງນີ້ນະ? ນ້ອງຫຍັງ? ນ້ອງເອິງ. ຈັກປີແລ້ວ? ຫຼານຈັກປີແລ້ວ? 7 ປີແລ້ວ. ຮະ? 7 ປີແລ້ວ. ບໍ່ວ່າ ເວົ້າແທ້. ເວົ້າແທ້ເດ້. 7 ປີ ເພິ່ນເກີດປີເທົ່າໃດ? 2000 ເທົ່າໃດ? ເຮົາບໍ່ຮູ້ເດ້. ບໍ່ວ່າຕິ ຄືນ້ອຍເທີຍ 7 ປີບໍ່ລູກ? 7 ປີແຫຼະ. ເ ເອົານ້ອງເປັນໄດ້ບໍ່ນີ້? ໂດຍ ເຮັດວຽກກໍເປັນແລ້ວ ເວລາເຮົາໄປໜຶ້ງເຂົ້າກໍສຸກໝົດແລ້ວ. ໜຶ້ງເຂົ້າກໍເປັນ? ໂດຍ ໜຶ້ງເຂົ້າກໍເປັນ. ບໍ່ລະ ໜຶ້ງເຂົ້າເປັນບໍ່ລູກເຈົ້າ? ຫຼັງໄຟ ໃຜຫຼັງໃຫ້ບັດນີ້? ຈຸໄຟ ໃຜຈຸໃຫ້ລູກລະ? ໃຜຈຸໃຫ້? ຫຼານຈຸເອງບໍ່? ຈຸເອງບໍ່ໄຟ? ລາວຕອບພາສາລາວ ພາສາລາວເພິ່ນເວົ້າໄດ້ບໍ່? ບໍ່ໄດ້. ດຽວ ໄດ້ແຕ່ນ້ອຍແດ່. ແມ່ກັບລູກນີ້ ໃຜເວົ້າພາສາລາວເກັ່ງກວ່າກັນ? ລະຫວ່າງເຈົ້າ ແລະ ກັບນ້ອງເອິງ ໃຜເວົ້າພາສາລາວເກັ່ງກວ່າກັນ? ຄືກັນ. ຄືກັນ. ໂດຍ ເວລາກໍບໍ່ຮູ້ ບໍ່ຮູ້. ເວົ້າຂໍໂທດນຳ ເວົ້າງ່າຍໆ ຄືເວລາລຸງເວົ້າໄປຊີ້ນີ້ ໂດຍ ເຈົ້າເຂົ້າໃຈເນາະ. ໂດຍ. ແຕ່ວ່າຊິຕອບລຸງຕອບບໍ່ເປັນ. ໂດຍ ແບບນີ້ແຫຼະ. ເຂົ້າໃຈຢູ່ແຕ່ຕອບບໍ່ໄດ້. ໂດຍ. ໂອ້ຍ ກຳລັງເຮັດຫຍັງຢູ່ເດ້ນັ້ນເດ້? ປາດໂທ້ ພີ່ນ້ອງເອີຍ ເບິ່ງໄກໆ ກໍນຶກວ່າເສື້ອຊູຊີບ ພູນ້ຳອ່າງໆ ອ່າງໆ ຢູ່ ອັນບັກໃຫຍ່ບັກເຕເລີຍ. ໂອ້ຍ ເຮັດຫຍັງອັນນັ້ນນະ? ຮະ? ເອົາ ເຈົ້າຄື ເຈົ້າບໍ່ຫັ່ນກ່ອນບໍ່? ບໍ່ຫັ່ນໃຫ້ມັນນ້ອຍກ່ອນ ມັນຈະໂຕ. ໂອ້ຍ ພີ່ນ້ອງເອີຍເນາະ ໂອ້ຍໆ ພີ່ນ້ອງເອີຍເນາະ ເບິ່ງໆ ມາພີ້ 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 ພີ່ນ້ອງເອີຍເນາະ. ເວົ້າພາສາລາວກໍຍັງບໍ່ຈົບ. ເວົ້າພາສາລາວບໍ່ຄ່ອຍເປັນປານໃດ. ໂດຍ. ໂອ້ ໂດຍໆໆໆ. ຮູ້ຫຼາຍ. ຮູ້ໜ້ອຍໜຶ່ງ. ໂດຍ. ບໍ່ຮູ້ຫຼາຍ. ໂດຍ ເວລາ ອ້າວ ໂດຍໆ ເອົາ ສື່ສານກັນໄດ້ກໍໄຄຢູ່ດອກ ຍັງໄຄກວ່າຄົນລາວ ອັນເວົ້າພາສາລາວເທິງບໍ່ເປັນຢູ່ດອກ. ໂດຍ. ເພິ່ນດ່າກໍຊິບໍ່ຮູ້ຫັ້ນຕິ. ອັນນີ້ບໍ່ສັງ ຄົນລາວດ່າກໍຮູ້ຢູ່. ຮູ້ຢູ່ບໍ່ລະ ເຂົາເຈົ້າດ່າ? ບໍ່ຮູ້ວ່າຊັ້ນວ່າ. ໂດຍ ເອົາ ສະບາຍດີເດີສາວເດີ ສະບາຍດີ ສະບາຍດີ. ໂດຍ ສະບາຍດີເນາະ. ຢູ່ກັບໃຜເຮືອນນີ້ນະ? ຢູ່ກັບລູກ. ໃສລູກ ຄົນໃນລູກເຈົ້ານະ? ລູກ ນີ້ນາງອຳ. ໃສ່ເສື້ອສີບົວນີ້ບໍ່? ໂດຍ. ໂອ້ ສີແດງ. ອັນນີ້ເນາະ. ໂດຍ. ແມ່ນຫຍັງ ປອດອີ່ຫຍັງອັນນັ້ນນະ? ປອດຫົວ. ເປີດໃຫ້ພີ່ໃຫ້ນ້ອງເບິ່ງດູຫາ. ໂທ້ ພີ່ນ້ອງເອີຍ ລາວບໍ່ໄດ້ຝານໄດ້ຫັ່ນ ບໍ່ໄດ້ ໂດຍ ເຮັດໃຫ້ມັນຕອນນ້ອຍ ມັນນານສຸກແບບນີ້ ເຈົ້າຕ້ອງເອົາມາຝານກ່ອນ. ໂດຍ. ນ້ອງເຮົາໄດ້ຕົ້ມ. ນ້ອງເຈົ້າຕົ້ມ. ໂດຍ. ຕົ້ມ ໃຫ້ນ້ອງຕົ້ມເນາະ. ໂດຍ. ນ້ອງໄປອາບນ້ຳ. ນ້ອງໄປອາບນ້ຳ. ໂດຍ. ຢູ່ກັບລູກສອງຄົນບໍ່ ເຮືອນຫຼັງນີ້ນະ? ສີ່ຄົນ. ກັບແມ່. ໂອ້ ຄົນພື້ນຖານບ້ານນີ້ໄດ້ບໍ່ເຈົ້າ ຫຼືວ່າແນວໃດຊະ? ບ້ານນີ້. ຄຸ້ນໆໜ້າພີ່ນ້ອງເອີຍ. ໂດຍ. ຈຳຂ້ອຍໄດ້ບໍ່? ຈຳໄດ້. ໃຜ ຂ້ອຍໃຜເອົາ? ລຸງເຮີມ. ໂອ້ ໂດຍໆ ຈຳໄດ້ຢູ່ເນາະ. ໂດຍ. ໂດຍ. ອັນນີ້ນີ້ ຂໍອະນຸຍາດຖາມເລື່ອງອັນອະດີດທີ່ຜ່ານມາ ເລີກລາກັບຜົວເຫິງແລ້ວບໍ່? ເຫິງແລ້ວ. ຕອນທີ່ຂ້ອຍມາຕອນທີ່ນັ້ນນະ ຍັງບໍ່ທັນໄດ້ເລີກບໍ່ຕອນນະ? ຍັງ. ຍັງເນາະ. ໂດຍ. ສາເຫດເປັນຫຍັງຄືໄດ້ເລີກກັນກັບລູກກັບຜົວ? ເລີກຍ້ອນຜົວບໍ່ໃຫ້ນອນຢູ່ເຮືອນເດ້. ຜົວໃຫ້ເນາະ? ບໍ່ໃຫ້ນອນຢູ່ເຮືອນ ຄັນໄດ້ເງິນໃຫ້ຜົວກໍໃຫ້ນອນ. ຄັນສົມມຸດວ່າເຈົ້າໄປຫາຂາຍໜໍ່ໄມ້ໜໍ່ຕອກໄດ້ແຫຼະ ເອົາເງິນໃຫ້ເຂົານະ ເຂົາໃຫ້ນອນຢູ່. ໂດຍ. ຄັນເຈົ້າບໍ່ມີເງິນໃຫ້ເຂົາແຫຼະ ເຂົາບໍ່ນອນ. ໂດຍ. ບໍ່ໃຫ້ນອນເນາະ. ໂດຍ. ຂໍອະນຸຍາດຖາມເຈົ້ານີ້ກັບເອື້ອຍ ອັນວ່າເອື້ອຍນາງອາລົມດີຮ້ານຄ້າຫັ້ນ ເຈົ້າຮູ້ຈັກກັນກັບລາວບໍ່? ເອື້ອຍນາງນີ້ນະ ເອື້ອຍນາງຮ້ານຄ້າບ້ານດົງນີ້ນະ. ບໍ່ຮູ້ບໍ່? ເອີ ເອື້ອຍນາງແນ່. ເອີ ເອື້ອຍນາງ. ເອີ ເຮົາຮູ້ ໄປພີ່ນ້ອງກັບພໍ່ເຮົາເດ້. ເອີ ພີ່ນ້ອງ ລາວກັບພໍ່ເຈົ້ານະເປັນພີ່ເປັນນ້ອງກັນເນາະ. ໂດຍ. ເອື້ອຍນາງນະເລົ່າໃຫ້ຂ້ອຍຟັງຢູ່. ໂດຍ. ລາວວ່າລຸງເຮີມຄືບໍ່ໄປອັນຖ່າຍອັນອີນາງນ້ອຍນັ້ນ ລາວວ່າມັນເລີກກັນປະກັນ ຢ່າຮ້າງກັບລູກກັບຜົວລາວແຫຼະ. ໂອ້ ໄດ້ຈັກປີແລ້ວຢ່າກັນປະກັນ? ຮອດແລ້ວ ໝົດປີນີ້. ໄດ້ປີໜຶ່ງ? ໂດຍ. ໂອ້ ໝົດປີນີ້. ຕະກີ້ເຮືອນເຈົ້າຢູ່ໝ່ອງໃດວະ? ຢູ່ລຸ່ມ ຢູ່ພຸ້ນ ຢູ່ເຮືອນສ່ຽວເຮົາເດ້. ອໍ ໂດຍໆໆ. ເມືອແຕ່ເຮືອນ ນຜົວ ເມືອເຮືອນຜົວ. ໂດຍ ຢູ່ກັບອ້າຍ. ຢູ່ ເວົ້າງ່າຍວ່າເຈົ້າກໍເປັນຄົນບ້ານນີ້. ໂດຍ. ໄດ້ໄດ້ຜົວຄົນບ້ານນີ້ຄືກັນ. ໂດຍ. ແລ້ວບັດນີ້ແຫຼະເພິ່ນແຕ່ງແລ້ວເພິ່ນເອົາເມືອເຮືອນ. ໂດຍ. ບັດທີນີ້ແຫຼະຢູ່ນຳກັນບໍ່ໄດ້ ເພິ່ນໄລ່ໜີມາກັບເຮືອນດັງ. ໂດຍ. ມາແລ້ວບັດນີ້ເຮັດຈັ່ງໃດຄືໄດ້ພາພໍ່ຕູ້ແມ່ຕູ້ມາຢູ່ນີ້? ອັນຜູ້ໄຫ້ ອັນຜູ້ບໍ່ໄດ້ໃສ່ສົ້ງນີ້ກໍລູກເຈົ້າບໍ່ນີ້ນະ? ໂດຍ. ໂອ້ ໂດຍ ເຫັນນ້ອງເພິ່ນໄປຂາຍໜໍ່ໄມ້ຢູ່ ພີ່ນ້ອງເອີຍ. ໂດຍ ຕອນເຮົາໄຫ້ເດ້. ໂດຍ ຕອນທີ່ຂ້ອຍນັ່ງຢູ່ຫັ້ນແຫຼະເຈົ້າໄຫ້. ໂດຍ. ໄຫ້ໃສ່ເອື້ອຍນາງເນາະຕອນນັ້ນເນາະ. ໂດຍ ໄຫ້ແບບ ຄິດຮອດພໍ່. ຄິດແບບອ້າຍໄລ່ໜີເດ້. ອໍ ອ້າຍໄລ່ໜີຕອນນັ້ນນະ. ໂດຍ. ອ້າຍເຈົ້າແທ້ໆນີ້ບໍ່? ອ້າຍແທ້ນີ້ ລູກລາວ. ຄົນອັນໃດ ອັນຜູ້ຍິງນີ້ບໍ່? ໂດຍ ແບບ ອໍ ເຮົາເມືອແຕ່ເຮືອນຜົວກໍຢູ່ກັບ ອ້າຍ ຢູ່ກັບອ້າຍ ແລ້ວເພິ່ນ ໂດຍ ອ້າຍນະບໍ່ໃຫ້ຢູ່ນຳ. ໂດຍ ຕອນພໍ່ຍັງຢູ່ເດ້. ໂດຍ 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 ໂດຍ. ໄດ້ເສຍເດ້. ໂດຍ. ຕ້ອງ ໂອ້ຍ ຢ່າດື້ນະ ໃຫ້ມີຜູ້ດຽວນີ້ດື້. ລູກເຈົ້າບໍ່ນີ້ກະ? ລູກເຮົາ. ໂອ້ ຂະໜາດ ໂດຍ ລູກແມ່. ໂດຍ ໂດຍ ນຸກບໍ່ໄດ້ ບໍ່ກ້າຈີ້ກ້ອງໃສ່ອັນນີ້ນະ ບໍ່ໄດ້ໃສ່ເສື້ອ. ຂະມັງເດີເຮີ້ຍ ໂຕນີ້ນະ. ອັນຜູ້ນີ້ບໍ່ຕົ້ມປອດ ອັນວ່າບໍ່ໄດ້ປາດນັ້ນນະ. ໂດຍ. ຄືຊິແມ່ນຜູ້ນີ້ເບິ່ງນີ້ເນາະ. ໂດຍ. ແມ່ນບໍ່? ໂອ້ຍ ຂ້ອຍນຶກວ່າເສື້ອ ນຶກວ່າເສື້ອຊູຊີບ. ອັນຕົ້ມປອດກັບອັນບັກໃຫຍ່ ບໍ່ໄດ້ຝານໄດ້ປາດເລີຍ ພີ່ນ້ອງເອີຍ ນະ ເນາະ. ມັນກໍນານສຸກແລ້ວ ຜູ້ຖ້າກິນເຂົ້າ ຕູ້ແມ່ລາວຊິບໍ່ເປັນລົມພຸ້ນບໍ່ ຖ້າກິນເຂົ້າ. ນີ້ ອັນນັ້ນໃຜ ແມ່ເຈົ້າ? ບໍ່ແມ່ນ ແມ່ເຮົາເສຍໝົດແລ້ວ. ບໍ່ໄດ້ຮູ້ທີ່ໄປທີ່ມາເພິ່ນ ໄດ້ເຫັນແຕ່ໃນຄລິບບ່າວຊຽງ ຄືທາງບ່າວຊຽງເພິ່ນມາແຈ້ງຂ່າວດີຂ່າວໃຫຍ່ແທ້. ໂດຍ. ບັດທີນີ້ຊິຕັ້ງຢູ່ໃສ ທີ່ອັນເຮັດຢູ່ໃສເຮືອນບັດນີ້ ໄລ່ແລ້ວບໍ່ດິນດອນຕອນຫຍ້າ? ຄົນຢູ່ດິນ ຢູ່ດິນໃສ? ດິນເຂົາ ດິນຢູ່ລຸ່ມນີ້ແຫຼະ. ຝັ່ງທາງນັ້ນບໍ່? ໂດຍ. ຝັ່ງທາງເຮືອນອ້າຍເຈືອງບໍ່? ບໍ່ແມ່ນ ນີ້ດິນນີ້. ຝັ່ງທາງເຮົານີ້ບໍ່? ໂດຍ. ບໍ່ໄດ້ແມ່ນຝັ່ງທາງພາກນັ້ນເນາະ? ບໍ່ແມ່ນ. ບໍ່ແມ່ນ ຢູ່ຝັ່ງທາງນີ້. ໂດຍ. ກວ້າງຮອມສ່ຳໃດ? ກວ້າງແທ້. ປະມານຈັກແມັດ? ບໍ່ຮູ້ແມັດ. ໂດຍ ໂດຍ. ແລ້ວຮຽນໜັງສືຢູ່ບໍ່? ບໍ່. ບໍ່ໄດ້ຮຽນເລີຍ. ໂດຍ. ໃຫຍ່ເອົາຜົວ. ອໍ ໂດຍ. ໃຫຍ່ມາບໍ່ທັນໄດ້ເປັນສາວຊ້ຳບໍ່ຈັກອັນນີ້ບໍ່? ໂດຍ. ຍັງເປັນນ້ອຍໆຢູ່ບໍ່ຈັກ ເອົາຜົວແລ້ວບໍ່ຈັກອັນນີ້ບໍ່? ລ້າງໝໍ້ ລ້າງຖ້ວຍກໍໝົດ ນ້ຳ ນ້ຳມາ ນ້ຳໃຫຍ່ເດ້ ໝົດນ້ຳ. ໂອ້ ເອົາໄວ້ໝົດຖ້ວຍເຮົາ. ໂດຍ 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 ໂດຍ. ເອົາມາປາດໃໝ່ກ່ອນ ອັນປອດເຈົ້າຫັ້ນມັນບໍ່ສຸກງ່າຍເດ້ຫັ້ນນະ ຂ້ອຍຊິວ່າຫັ້ນ. ເອົາມີດ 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 ເອົາມີດມາປາດ. ລູກຫຼ້າ ຫາມີດມາດູ ຜູ້ນ້ອຍໆນີ້ມາດູນາງ. ເອົ້າ. ເຮີ້ຍ ຜູ້ເສື້ອແດງໆນີ້ ມານີ້ ມານີ້ເຈົ້ານະ. ເດີ ມາເອົາ. ມານີ້ ມານີ້ ກິນບໍ່ຂະໜົມນີ້ ລຸງຊິເອົາຂະໜົມໃຫ້. ຢ່າຟ້າວມາເດີຜູ້ນັ້ນເດີ ໂຈະກ່ອນເຈົ້ານະ ບໍ່ມາເຈົ້ານະ ເຈົ້າຂີ້ດື້ໂພດ. ສະບາຍດີປ້າລຸງຢູ່ລູກຫຼ້າ. ສະບາຍດີ. ໂດຍ ສະບາຍດີ. ຫຼ້າຊື່ຫຍັງນີ້? ເຈົ້າຊື່ຫຍັງ? ຊື່ນ້ອງຫຍັງນີ້ນະ? ນ້ອງຫຍັງ? ນ້ອງເອິງ. ຈັກປີແລ້ວ? ຫຼານຈັກປີແລ້ວ? 7 ປີແລ້ວ. ຮະ? 7 ປີແລ້ວ. ບໍ່ວ່າ ເວົ້າແທ້. ເວົ້າແທ້ເດ້. 7 ປີ ເພິ່ນເກີດປີເທົ່າໃດ? 2000 ເທົ່າໃດ? ເຮົາບໍ່ຮູ້ເດ້. ບໍ່ວ່າຕິ ຄືນ້ອຍເທີຍ 7 ປີບໍ່ລູກ? 7 ປີແຫຼະ. ເອົານ້ອງ ເອົານ້ອງເປັນໄດ້ບໍ່ນີ້? ໂດຍ ເຮັດວຽກກໍເປັນແລ້ວ ເວລາເຮົາໄປໜຶ້ງເຂົ້າກໍສຸກໝົດແລ້ວ. ໜຶ້ງເຂົ້າກໍເປັນ? ໂດຍ ໜຶ້ງເຂົ້າກໍເປັນ. ບໍ່ລະ ໜຶ້ງເຂົ້າເປັນບໍ່ລູກເຈົ້າ? ຫຼັງໄຟ ໃຜຫຼັງໃຫ້ບັດນີ້? ຈຸໄຟ ໃຜຈຸໃຫ້ລູກລະ? ໃຜຈຸໃຫ້? ຫຼານຈຸເອງບໍ່? ຈຸເອງບໍ່ໄຟ? ລາວຕອບພາສາລາວ ພາສາລາວເພິ່ນເວົ້າໄດ້ບໍ່? ບໍ່ ບໍ່ໄດ້. ດຽວ ໄດ້ແຕ່ນ້ອຍແດ່. ແມ່ກັບລູກນີ້ໃຜເວົ້າພາສາລາວເກັ່ງກວ່າກັນ? ລະຫວ່າງເຈົ້າແລະກັບນ້ອງເອິງ ໃຜເວົ້າພາສາລາວເກັ່ງກວ່າກັນ? ຄືກັນ. ຄືກັນ. ໂດຍ. ເວລາບໍ່ຮູ້ ເວລາກໍບໍ່ຮູ້ ບໍ່ຮູ້. ເວົ້າຂໍໂທດນຳ ເວົ້າງ່າຍໆ ຄືເວລາລຸງເວົ້າໄປຊີ້ນີ້ ໂດຍ ເຈົ້າເຂົ້າໃຈເນາະ. ໂດຍ. ແຕ່ວ່າຊິຕອບລຸງຕອບບໍ່ເປັນ. ໂດຍ ແບບນີ້ແຫຼະ. ເຂົ້າໃຈຢູ່ແຕ່ຕອບບໍ່ໄດ້. ໂດຍ. ໄດ້ແຕ່ຮູ້ແຕ່ ເວົ້າຂໍໂທດນຳພີ່ນ້ອງ ຟັງອອກ ແຕ່ຊິຕອບ ຊິເວົ້າ ຊິຄຸຍ ຊິເວົ້າແບບນີ້ແບບນີ້ເນຍ ເວົ້າບໍ່ເປັນເນາະນ້ອງເນາະ. ໂດຍ. ຈັກປີແລ້ວໂຕ? ເຮົາ 33 ແລ້ວ. 33 ແລ້ວ. ໂດຍ. ແຕ່ຄົນໂຕນ້ອຍເນາະ. ໂດຍ. ແມ່ກໍນ້ອຍ ລູກກໍນ້ອຍ. ແມ່ກໍນ້ອຍ ລູກກໍນ້ອຍໆ ບັດນີ້ 7 ປີ ພີ່ນ້ອງເອີຍ ຊິລື່ນນ້ອງເນເນ່ໜ້ອຍໜຶ່ງ. ໂດຍ. ຊິສ່ຳ ເກືອບສ່ຳນ້ອງເນເນ່ພຸ້ນແຫຼະ ພີ່ນ້ອງເນາະ. ພໍ່ເພິ່ນໂຕສູງໂຕໃຫຍ່ຢູ່ບໍ່? ເຕ້ຍໆຄືກັນບໍ່ ຫຼືວ່າແນວໃດ? ລູກຄືນ້ອຍ ພໍ່ລາວນີ້ແຫຼະ ພໍ່ນ້ອງເອິງນີ້. ຈ່ອຍເດ້. ຈ່ອຍ. ໃສ ຂໍອະນຸຍາດເບິ່ງເຮືອນດີກວ່າ ເບິ່ງເຮືອນດີກວ່າ. ໂດຍ ນອນກັນສີ່ຄົນ ນອນຈັ່ງໃດກັນອັນນີ້ນະ? ນອນຫ້າຄົນ ນອນຢູ່ນີ້ນະຫ້າຄົນ. ໂດຍ ລູກສີ່ ລູກສີ່ ອັນວ່າແມ່ໜຶ່ງເນາະ. ໂດຍ ໂອ້ ໂດຍ ໂດຍ ໂດຍ. ແຕ່ເກົ່າເຫັນນ້ອງເພິ່ນຍ່າງຂາຍອັນນັ້ນຕະຫຼອດເດ້ພີ່ນ້ອງເອີຍ ຍ່າງຂາຍໜໍ່ໄມ້ຕະຫຼອດ. ໂອ້ ເຂົ້າກໍຍັງໄດ້ກິນຫຼາຍເດືອນເຕີບຢູ່ນີ້ເນາະ ເອີງເນາະ. ໃຜຊື້ມາໃຫ້? ເປົາຊຽງກໍສອງເປົາ. ໄດ້ໃຜອີກເປົາໜຶ່ງນະ? ເປົາລີກໍເປົາໜຶ່ງ. ໂອ້ ໂດຍ ໂດຍ ໂດຍ. ລຸງກໍຢູ່ແຖວນີ້ຢູ່ເດ້ພີ່ນ້ອງເອີຍ ແຕ່ວ່າທັງນີ້ທັງນັ້ນເຮົາກໍບໍ່ໄດ້ມີເວລາຂຶ້ນມາແລ້ວມື້ນີ້. ມື້ນັ້ນບໍ່ຂຶ້ນມາກໍຂຶ້ນມາແລ້ວສອງເທື່ອ ແຕ່ບໍ່ພໍ້ນ້ອງເພິ່ນ. ເພິ່ນໄປຂາຍໜໍ່ໄມ້ບໍ່ມື້ນັ້ນນະ? ໂດຍ. ໄປຂາຍໜໍ່ໄມ້ຢູ່ຫວຽດບໍ່? ໂດຍ. ໄປຂາຍໜໍ່ໄມ້ຢູ່ຫວຽດໄດ້ມື້ເທົ່າໃດເຮີຍ ແມ່ເອີງ? ໄດ້ 70 ເງິນຫວຽດ. 70 ເງິນຫວຽດ. ໂດຍ. ໂອ້ ລູກສາວກໍຮູ້ຈັກຄວາມຂະໜາດເລີຍພີ່ນ້ອງເອີຍເນາະ. ໃສ່ນ້ຳມັນແດ່. ເອີ ໃສ່ນ້ຳມັນແດ່. ເອົາລົດໃຜໄປນ້ອງ? ໄປລົດສ່ຽວ ສ່ຽວພາໄປເດ້. ສ່ຽວເຈົ້າ ໃຜສ່ຽວເຈົ້ານະ? ແມ່ນ້ອງຄອນ. ແມ່ນ້ອງຄອນ. ນາງອອນເດ້ ນາງອອນ. ອໍ ນາງອອນ ນາງອອນ. ອັນພີ່ນາງ ອັນວ່ານ້ອງສອນ ພີ່ນ້ອງເອີຍ. ໂດຍ ເອື້ອຍສອນ. ໂອ້ ເນາະ ໂດຍ ໂດຍ ໂດຍ. ເວົ້າງ່າຍກໍຄືເປັນສ່ຽວເປັນອັນນີ້ກັນ. ໂດຍ. ຮູ້ຈັກຮັກແພງກັນເນາະ. ໂດຍ. ເອີ ແຕ່ກີ້ນະເຈົ້າໄປຢູ່ຝັ່ງນັ້ນ ໄປຢູ່ກັບຜົວ. ໂດຍ. ລູກຈັກຄົນເກາະ? ສີ່. ລູກສີ່ແຫຼະ. ໂດຍ. ປາ ອັນນີ້ລູກກົກບໍ່ ຫຼືວ່າ? ລູກທີສອງ. ຜູ້ທີສອງ. ໂດຍ. ແລ້ວລູກຄົນກົກເດ້ຊະ? ໃຫຍ່ແລ້ວ. ໃຫຍ່ແລ້ວ ວິດແລ້ວ. ຜູ້ຊາຍແມ່ຍິງຜູ້ນັ້ນກະ? ຜູ້ຊາຍ. ຜູ້ຊາຍ. ເອີ. ໄປການ ໄປຢາມໜູ. ອໍ ໄປອັນວ່າໃສ່ກະລັບໜູ. ໂດຍ ຕໍ່ຕອດ. ຕໍ່ຕອດ ໝົດນີ້. ໂອ້ ຄາດຊິເຈັບ. ໄດ້ຢູ່ບໍ່ ເພິ່ນໄດ້ໜູຢູ່ບໍ່? ໄດ້ຫ້າໂຕ. ໄດ້ໜູນະ? ໂດຍ. ເອົາມາໄດ້ຂາຍບໍ່? ບໍ່ ກິນ. ກິນ. ແບ່ງກັນ. ເອົາແພງກັນກິນ. ໂດຍ ແບ່ງ. ອີ່ຫຼ້າເຮັດຫຍັງເປັນແລ້ວ? ຫາໜໍ່ໄມ້ເປັນແລ້ວຍັງເຈົ້ານະ? ຫຼານຫາໜໍ່ໄມ້ເປັນຍັງ? ຈົວວາງເຕະນະ. ເປັນແລ້ວ. ເປັນແລ້ວ. ໂອ້. ເຄີຍຫາໜໍ່ໄມ້ຕະຫຼອດ ຕົ້ມເອງກໍຕົ້ມ. ຕົ້ມເອງກໍເປັນ. ໂດຍ. ເອີ ດຸຂະໜາດ. ດຽວຂໍຢາກຖາມ ນ້ອງຮຽນໜັງສືຢູ່ບໍ່? ຮຽນ. ຮຽນຢູ່. ໂດຍ ຍັງ. ຢູ່ ປໍໃດລູກຫຼ້າ? ປໍ 1. ຢູ່ ປໍ 1 ຫຼານຢູ່ ປໍ 1 ເນາະ. ອ່ານເປັນແລ້ວ ອ່ານເປັນຍັງ? ອ່ານບໍ່ເປັນ. ອ່ານບໍ່ເປັນ. ຂຽນໄດ້ຊະ? ຂຽນເປັນຍັງ? ຂຽນ ຫຼານຂຽນເປັນຍັງ? ຂຽນບໍ່ເປັນບໍ່? ເອີ ໂດຍ. ຮຽນຢູ່ນີ້ບໍ່? ໂດຍ. ຮູ້ຈັກລຸງຢູ່ບໍ່? ຈື່ໄດ້ບໍ່? ບໍ່ຈື່. ເອີ ແມ່ນບໍ່ນໍ? ຕະກີ້ກັນຄືເອົາແຈກຂະໜົມໃຫ້ຢູ່ນາ ຕະກີ້ຫັ້ນນະ. ເຄີຍບໍ່? ເຄີຍມາເອົາຂະໜົມຢູ່ບໍ່ ຢູ່ໂຮງຮຽນຕະກີ້? ເຄີຍບໍ່? ບໍ່ເຄີຍ. ໝາຍຄວາມວ່າລືມແລ້ວ ຫຼາຍປີແລ້ວເນາະ 2 ປີ. ແບບຕອນຢູ່ກັບພໍ່ບໍ່ເຄີຍໄປຢູ່ນີ້. ອໍ ຕະກີ້ນະເນາະ. ໂດຍ. ດຽວເຮົາຂໍຢາກຖາມ ລາວແຈກ ຕອນທີ່ເຮົາແຈກ ລາວບໍ່ໄດ້ມາພີ້ເນາະ. ໂດຍ. ພາໄປກັນລົດເດ້ ຍ້ອນຕອນ ພໍ່ເພິ່ນນະບໍ່ໄດ້ເອົາລູກໄປລ້ຽງຈັກຄົນເລີຍບໍ່? ບໍ່ ເຮົາໃຫ້ໝົດ ມັນລາວບໍ່ຢາກ. ເອີ ຄືວ່າສົມມຸດວ່າເຈົ້າຢາກແບ່ງກັນຄົນລະສອງຄົນ ກໍລາວບໍ່ເອົາຈັກຄົນເລີຍ? ບໍ່ ເຮົາມອບໝົດເລີຍ. ໃຫ້ທັງໝົດເລີຍສີ່ຄົນ. ໂດຍ. ເອົາໄປເບິດເລີຍ ເອົາໄປລ້ຽງເລີຍ. ໂດຍ. ບໍ່ຄິດຮອດລູກບໍ່ຊະ? ບໍ່. ເຮີ ຢ້ານແບບ ຄືເຮົາລ້ຽງບໍ່ກົມແບບນີ້ ເຮົາຄິດເດ້ ເຮົາເປັນຜູ້ຍິງເດ້. ໂດຍ ໂດຍ ບໍ່ແມ່ນວ່າບໍ່ຮັກ ບໍ່ແມ່ນວ່າບໍ່ຄິດຮອດ. ໂດຍ ໂດຍ. ແຕ່ວ່າຄວາມຢ້ານຂອງເຮົາ ຢ້ານລູກບໍ່ມີກິນ. ໂດຍ. ຢ້ານລູກອົດ ລູກຢາກຊີ້ເນາະ. ໂດຍ. ແລະກໍເລີຍບໍ່ກ້າເອົາລູກມາລ້ຽງ. ໂດຍ. ກໍເລີຍວ່າຊິມອບໃຫ້ເພິ່ນເບິດ. ໂດຍ. ແຕ່ເພິ່ນບໍ່ເອົາ. ບໍ່ເອົາ. ໂອ້ ໃຫ້ໝົດເຮົາ. ໂດຍ ໂດຍ ຈຳເປັນຕ້ອງເອົາມາເອງ. ຈຳເປັນລ້ຽງແບບນີ້. ຈຳເປັນຕ້ອງລ້ຽງ. ເອົາ ເຮືອນແມ່ເຈົ້າຫຼັງໃດຊະນີ້ນະ? ເຮືອນແມ່ເຮົາຢູ່ລຸ່ມ. ເຮືອນແມ່ເຈົ້າຢູ່ລຸ່ມ. ເຮືອນນີ້ຫຼັງ ອັນຫຼັງນີ້ ເຮືອນນ້ອງ ນ້ອງຫຼ້າ. ອໍ ອັນນີ້ເພິ່ນກໍຊ່ວຍເຫຼືອບໍ່ ຫຼືວ່າລາວເຮັດເອງ? ເຮັດເອງ. ເຮັດນີ້ກໍໝົດປຽກນະອ້າຍເອີຍ. ນອນກໍບໍ່ໄດ້ຊ້ຳ. ອັນວ່າເຮືອນເພິ່ນເຮັດແລ້ວກໍຍັງບໍ່ທັນໄດ້ແລ້ວເດ້ ເພິ່ນວ່າແພວັດມາ ກ້າງເອົາເນາະ. ໂດຍ. ໂດຍ ໂດຍ. ໂອ້ຍ ກະເພາະຂຶ້ນນະພີ່ນ້ອງ ບາດນີ້. ຄືເຮົາ ຄືກັນເປັນ ແລ້ວບັດທີນີ້ນະ ທາງບໍ່ຊຽງເພິ່ນແຈ້ງຫຍັງແດ່ແມ່ນ້ອງເອີຍ? ແຈ້ງມອບເງິນດິນເດ້. ຈ່າຍ ອັນໄປຊື້ແລ້ວບໍ່ດິນ? ໂດຍ. ຊື້ແລ້ວ? ໂດຍ. ເຊັນສັນຍາຮຽບຮ້ອຍແລ້ວບໍ່? ໂດຍ. ເອີ ຈັກລ້ານ? 14. 14 ລ້ານ. ໂດຍ ລາວເວົ້າ 14 ແຕ່ເຮົາ ບໍ່ 14 ເດ້. ເວົ້າງ່າຍວ່າເພິ່ນຊິ 14 ລ້ານເນາະ ບາດນີ້ຊື້ 14 ລ້ານ ແລ້ວກໍຄືເຊັນນາຍບົງນາຍບ້ານຮຽບຮ້ອຍເບິດແລ້ວ. ໂດຍ. ມີແຕ່ວ່າອັນລໍຫາມື້ສັ່ງໄມ້ສັ່ງຕອກມາເຮັດເຮືອນໃຫ້. ໂດຍ. ໂອ້ ໂດຍ ໂດຍ ທັງນີ້ທັງນັ້ນກໍເວົ້າງ່າຍໆກໍຄືທາງບໍ່ຊຽງເພິ່ນມາແຈ້ງຂ່າວດີແລ້ວພີ່ນ້ອງເອີຍ ບາງເທື່ອເພິ່ນອາດຊິມີທາງຜູ້ໃຫຍ່ເພິ່ນດູໂຕນ ແລ້ວກໍເພິ່ນກໍຊິມາເຮັດໃຫ້ເນາະນ້ອງເນາະ. ໂດຍ. ໂດຍ ໂດຍ ຝົນຕົກມາພະບໍ່ເຮີ້ຍນີ້? ບໍ່ ປຽກບໍ່? ບໍ່ປຽກເນາະ. ບໍ່ປຽກຕິຄານີ້. ໂດຍ ໂດຍ ເຮັດງ່າຍດີເນາະ ໄມ້ລຽງລຳມາກາດ ກາດ ກາດໄວ້ ແລ້ວກໍນອນ ພາກັນນອນນຳກັນ. ໂດຍ ນີ້ ທາງລູກຜູ້ໃຫຍ່ນະວິດແລ້ວເນາະ ເພິ່ນຫາໜູຫາໄນເປັນແລ້ວເນາະ. ໂດຍ. ກໍມັນຫຍັງກໍ ຕໍ່ຕອດ. ໂດຍ ນີ້ກໍຄັນໝົດເລີຍ ຂານີ້. ຂາຕອດໝົດເລີຍ ຂາ ຕອດ ຕອດຫຼາຍແມ່ເຕີບຕິນີ້ນະ. ໂດຍ. ປາໂທ້ ໄປໝຸ່ນຕໍ່ໝຸ່ນແຕນ ພີ່ນ້ອງເອີຍ ມັນແບບນັ້ນແຫຼະ. ໂດຍ ແລ້ວນັ່ງເດ້ ນັ່ງບໍ່ຮູ້ບ່ອນຕໍ່ຢູ່. ນັ່ງພໍດີ. ໂດຍ. ມັນຫຍຸມໃສ່ເລີຍບາດນີ້. ໂດຍ ໝົດ. ໂອ້ຍ ນີ້ແຫຼະພີ່ນ້ອງເອີຍ ສາເຫດທີ່ວ່າທາງທີມງານແບບວ່າ ຄືເຫັນນ້ອງໆເພິ່ນໄປຂາຍໜໍ່ໄມ້ໜໍ່ມັນນີ້ ເຮົາຊື້ເປັນຫຍັງເຮົາຈັ່ງບໍ່ກ້າຕໍ່ ເປັນຫຍັງເຮົາຈັ່ງໃຫ້ເງິນເພີ່ມ. ຍົກຕົວຢ່າງວ່າເພິ່ນໄປຫາໜໍ່ໄມ້ກໍສ່ຽງ ແຕນຕອດແດ່ ຕໍ່ຕອດແດ່ ງູແງວແຂ້ວຄໍເນາະ. ໂດຍ. ຢ້ານ ໂອ້ຍ ບາງເທື່ອໄປກົ້ມເອົາໜໍ່ໄມ້ດີໆຢູ່ ແຕນ ໂດຍ ໃສ່ຕໍ່ຕອດບາດນີ້ ໂອ້ ພີ່ນ້ອງເອີຍ. ເພາະສະນັ້ນເຮົາມີເງິນມີອັນທຶນຊັບກະບໍ່ຢາກຕໍ່ ບໍ່ຢາກອັນວ່າຂໍລົດຂໍຕໍ່ນຳເພິ່ນຫຼາຍ ຊື້ກະດູຕົນຊາດກັນ ພໍໄດ້ໄປຊື້ເຂົ້າຊື້ນ້ຳກິນເນາະ. ໂດຍ. ໂດຍ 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 ເວົ້າງ່າຍໆກໍຄືປັດຈຸບັນນີ້ລ້ຽງລູກຜູ້ດຽວ. ໂດຍ. ຍັງດີແຕ່ວ່າທີມງານເຂົ້າມາຊ່ອຍນີ້ແຫຼະເນາະ. ໂດຍ ແບບໄປຫານິກໜໍ່ໄມ້ ເອື້ອຍນັ້ນແຫຼະຊ່ອຍ ຊື້ຊ່ອຍເຮົາຕະຫຼອດ. ເອື້ອຍນາງເນາະ. ໂດຍ ແຕ່ເຮົາຢູ່ກັບຜົວ ເອື້ອຍນາງນີ້ແຫຼະຊ່ອຍເຮົາ. ໂດຍ. ຊື້ເຂົ້າສຸກເດ້. ໂດຍ ໂດຍ ໂດຍ. ຕອນທ່ຽງ ຊື້ເຂົ້າສຸກມາໄວ້ໃຫ້ລູກກິນ. ໂດຍ ລູກ ຜົວກໍບໍ່ເຮັດຫຍັງບໍ່? ຂໍໂທດ. ບໍ່ເຮັດຫຍັງເລີຍ ມີແຕ່ຜູ້ດຽວເຮົານີ້ແຫຼະເຮັດ. ຄັນເຮົາບໍ່ໄດ້ໄປຫາໄປຂາຍໜໍ່ໄມ້ແລ້ວ ບໍ່ມີເຂົ້າກິນເລີຍລູກເຮົາ. ປາ ຈົນໄຫ້. ໂດຍ. ຫຼາຍ ສີ່ຄົນໄຫ້ໝົດເລີຍລູກເຮົາແຕ່ເກົ່າ. ແລ້ວເພິ່ນເຫັນ ເພິ່ນເຫັນເຮົາທຸກເຮົາລຳບາກປານນັ້ນ ເພິ່ນກໍບໍ່ໄດ້ຢາກຊ່ອຍ. ໂດຍ. ຫຼິ້ນຢາບໍ່? ບໍ່ຢາກ. ເຮົາກໍບໍ່ຮູ້ ແບບນີ້ນະ ພີ່ນ້ອງເອີຍເນາະ. ສ່ວນຫຼາຍນີ້ ສ່ວນຫຼາຍເລີຍແຫຼະ ຄົນທາງນີ້ນີ້ ສ່ວນຫຼາຍເພິ່ນເອົາເມຍໄປແລ້ວ ເຮັດໃຫ້ເມຍທຸກເມຍຍາກເນາະ. ໂດຍ. ລຳບາກ. ໂດຍ. ເວົ້າງ່າຍແຕ່ງໄປແລ້ວກໍໃຊ້ວຽກ ຄືບໍ່ແມ່ນຄົນນີ້ບາງເທື່ອກໍໄດ້. ຄືເຮົາມື້ວານນີ້ກໍດີໃຈ ບ່າວຊຽງມອບເງິນ 16 ລ້ານ ເຮົານອນກໍບໍ່ຫຼັບຊ້ຳ. ນອນບໍ່ຫຼັບ. ໂດຍ. ເງິນນະຖືໄວ້ເອງບໍ່ ນອນບໍ່ຫຼັບ? ບໍ່ ເຮົາຈັບຊື່ໆ ບໍ່ເຄີຍຈັບເດ້. ໂດຍ ໂດຍ ໂດຍ. ເຄີຍເຮັດເລື່ອງວຽກແຕ່ເກົ່ານີ້ ເລື່ອງເງິນເລື່ອງຫຍັງກໍຜົວເຮົາບາຍ ຈັບບາຍເດ້. ບໍ່ເຄີຍຈັບເຄີຍບາຍ. ໂດຍ. ສົມມຸດວ່າ ຄືແບບວ່າເປັນຂອງເຮົາເລີຍນີ້ ແບບເພິ່ນມາມອບໃຫ້ອັນນີ້ 16 ລ້ານນີ້ ຊິນອນຫຼັບບໍ່ແມ່ເອີຍ? ບໍ່ ເຮົາບໍ່ເຄີຍມີເດ້. ບໍ່ ສົມມຸດເພິ່ນມາມອບໃຫ້ເຮົານີ້ນະ ແບບວ່າຖືໄວ້ເອງນີ້ນະ. ບໍ່ຫຼັບເລີຍ ບໍ່ເຄີຍໄດ້ນີ້. ໂດຍ. ຈັບຊື່ໆ ມາ ບໍ່ໄດ້ນັບ ບໍ່ໄດ້. ໂດຍ ໂດຍ ໂດຍ. ບໍ່ຫຼັບເນາະ. ໂດຍ ໂດຍ. ນອນລຸກຜູດລຸກນັ່ງແລ້ວເນາະ. ໂດຍ. ແບບຕື່ນເຕັ້ນເດ້ ໃຈເດ້. ໂດຍ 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 ມັນ ໂດຍ ຕຸບໆ ຢູ່ເນາະ. ໂດຍ ບໍ່ເຄີຍເຫັນເງິນຫຼາຍແບບນີ້. ໂດຍ. ແຕ່ເກີດ ແຕ່ຢູ່ລຶກກັບຜົວ 10 ປີກໍບໍ່ເຄີຍເຫັນເລີຍເງິນຫຼາຍ. ມີແຕ່ຂາຍໜໍ່ໄມ້ໄດ້ 50 ໄດ້ 40 ນີ້ແຫຼະ. ໂດຍ ພໍໄດ້ມາຊື້ເຂົ້າປະທັງຊີວິດໃຫ້ລູກ. ໂດຍ. ຜົວກັນໃຈດຳນີ້ເລີຍພີ່ນ້ອງເອີຍ. ແບບເຮົານີ້ມີແຕ່ເຮັດວຽກ ເວລາໄດ້ເງິນກໍຜົວຈັບບາຍ ແຕ່ເຮົາບໍ່ຮູ້ຊ້ຳເລີຍ. ນີ້ກໍ ໂດຍ ໂດຍ. ເຫັນເງິນກໍຫຼາຍເອີຍ ຕື່ນເຕັ້ນ ນີ້ມືມັນຍັງກໍຕື່ນເຕັ້ນ. ໂດຍ ເວົ້າງ່າຍໆ ກໍມື້ທີ່ແບບວ່ານີ້ເຮົາກໍບໍ່ກ້າອັນທີ່ແບບວ່າ ໂດຍ ຈັບນຳເຂົາຊ້ຳ. ໂດຍ. ເຂົານັບໃຫ້ເຫັນຊື່ໆ ແລ້ວກໍອັນນີ້ເນາະ. ໂດຍ ນັບກໍບໍ່ເປັນຊ້ຳ. ໂດຍ ໂດຍ ໂດຍ. ນັບເງິນຮອດ 16 ລ້ານຄູ່ບໍ່? ນັບຄູ່ບໍ່? ຄິດໃນໃຈ. ບໍ່ ເຮົາບໍ່ເຄີຍ ບໍ່ເຄີຍນັບເລີຍ ເຄີຍເຫັນເລີຍ. ໂດຍ. ຍ ໂດຍ ເອົາ ພີ່ນ້ອງເອີຍເນາະ ໂອ້ຍ ແຕ່ລະຄົນ ດີໃຈແລ້ວນອນກໍບໍ່ຫຼັບ ນອນກໍບໍ່ຫຼັບ ເວົ້າງ່າຍວ່າ ໂອ້ ເງິນ 16 ລ້ານນີ້ ເພິ່ນຊິມາຊື້ດິນໃຫ້ ຊື້ທີ່ຊື້ທາງໃຫ້ ໂດຍ ເຮັດເຮືອນເຮັດຊານໃຫ້ເນາະ ໂດຍ ຄິດໃນໃຈຢາກໄດ້ຫຼັງໃຫຍ່ສ່ຳໃດເຮືອນ ຢາກໄດ້ຫຼັງໃຫຍ່ສ່ຳ ໂອ້ຍ ນ້ອຍກໍໄດ້ ພໍດີ ຢາກ ອັນນີ້ລະຢາກແຫ້ງບິຫົວສະບາຍ ລູກນອນເດ້ ອໍ ຝົນຕົກມັນບໍ່ຮຳຫົວ ໂດຍ ແດດມາບໍ່ຮ້ອນແດດເນາະ ໂດຍ ຝົນ ເວົ້າງ່າຍກໍກິນອີ່ມນອນຫຼັບນີ້ກໍພໍເນາະ ໂດຍ ໂດຍ ບໍ່ຕ້ອງວ່າຫຼັງໃຫຍ່ຫຼັງໂຕດອກເນາະ ໂດຍ ເຫັນບໍ່ເຮືອນເຂົານ້ອງລ້ຽງ ນ້ອງໃຈດີຢູ່ບ້ານກະດັບ ເຈົ້າເຫັນບໍ່ຫຼັງ ເຫັນ ສ່ຳນັ້ນພໍດີງາມບໍ່ສ່ຳນະ ງາມເອີຍ ງາມບໍ່ ສ່ຳນັ້ນໄດ້ສ່ຳນັ້ນດີໃຈບໍ່ສ່ຳນະ ດີໃຈເອີຍ ໂອ້ ພີ່ນ້ອງ ສ່ຳໃດກໍໄດ້ ດີໃຈ ໂດຍ ໝົດ ສ່ຳໃດກໍໄດ້ ແຕ່ວ່າຂໍແຕ່ວ່າເພິ່ນເຮັດໃຫ້ເນາະ ນ້ອງເນາະ ໂດຍ ເພິ່ນມີຄວາມເມດຕາ ເພິ່ນມີອັນວ່າທຶນຊັບເຮັດໃຫ້ເຮົາກໍດີໃຈແລ້ວເນາະ ໂດຍ ໂອ້ ໂດຍ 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 ເອົາ ເອົາ ພີ່ນ້ອງເອີຍ ສາທຸນຳ ເອົາບຸນນຳກັນ ພີ່ນ້ອງເອີຍເນາະ ໂດຍ ເຂົ້າພັນສາມື້ວານນີ້ບໍ່ໄດ້ໄປໃສ່ບາດຢາດນ້ຳບໍ່? ມັນ ເຂົ້າພັນສາມື້ວານ ຖືຜີຫຼືຖືພຸດໂຕ? ຖືຜີບໍ່? ເຮືອນໂຕຖືຜີບໍ່? ຈ້ຳຜີຈ້ຳຫຍັງຊີ້ບໍ່? ເອົ້າ ມື້ວານເຂົາເຈົ້າໄປໃສ່ບາດຢູ່ວັດບ້ານດົງແຊວແຊວ ວານໄດ້ໄປຢູ່ບໍ່? ເຄີຍໄດ້ໄປຢູ່ບໍ່? ບໍ່ເຄີຍ ວັດບໍ່? ໂດຍ ໄປ ໂອ້ ມື້ວານນີ້ໄປບໍ່ ມື້ວານນີ້? ບໍ່ ໂອ້ ມື້ວານນີ້ແຫຼະ ເຂົາເຈົ້າໃສ່ບາດວັນພະໃຫຍ່ມື້ວານນີ້ ເຮົາບໍ່ຮູ້ ບໍ່ຮູ້ບໍ່? ໂດຍ ເອົາ ໝາຍຄວາມວ່າເຮືອນນ້ອງເພິ່ນອາດຈະຖືຜີ ໂດຍ ເວົ້າງ່າຍຈ້ຳຮີດນີ້ ຈ້ຳຮີດຜີບໍ່ບ້ານເຈົ້າ? ຄືຈັ່ງວ່າຂຶ້ນເຮືອນຂຶ້ນຊານນີ້ຈ້ຳຜີບໍ່? ຈ້ຳ ຫາກະຖືຜີເຂົາເອີ້ນນັ້ນນະ ໂດຍ ຄັນຄົນລາວນີ້ເຂົາຊິບໍ່ຈ້ຳ ໂດຍ ຄົນລາວນີ້ເຂົາກະມີແຕ່ວ່າເຊີນພະເຊີນຍ່າແຕ່ວັດມາ ໂດຍ ຂຶ້ນເຮືອນສວດມົນສວດຄາຖາ ໂດຍ ຈັ່ງຊີ້ນະ ເຮົາບໍ່ເຄີຍ ບໍ່ເຄີຍແຫຼະ ເວົ້າງ່າຍ ບໍ່ເຄີຍ ຮີດຜີເນາະ ໂດຍ ຄືເຮົາຄົນລາວເທິງບໍ່ເຄີຍ ໂດຍ ໂດຍ ເອົາ ຂໍອະນຸຍາດຖາມ ໂດຍ ແຕ່ງງານໄດ້ຈັກປີແລ້ວຈັ່ງໄດ້ເລີກກັນ? 10 ປີແລ້ວ 10 ປີ ໂດຍ ມີລູກສີ່ຄົນ ຫ້າ ມີຫ້າ ໂດຍ ຜູ້ໜຶ່ງຕາຍແລ້ວ ຜູ້ຍິງ ໂອ້ ຜູ້ຍິງຜູ້ຊາຍ? ຜູ້ຍິງຕາຍ ໂອ້ ໂດຍ ໂດຍ ແບບຍ້ອນບໍ່ມີເງິນ ຜົວບໍ່ໄດ້ຫາຫຍັງ ເຈັບໄຂ້ໄດ້ພະຍາດ ແຕ່ບໍ່ມີເງິນຮັກສາ ໂດຍ ໄປໂຮງໝໍກໍບໍ່ມີ ກູຈີດເລີຍ ໂດຍ ເປັນລ່ຳຄຳນີ້ແຫຼະ ອັນນີ້ກໍ ມັນເຈັບປາກເລີຍ ໂອ້ ມັນຕາຍເລີຍ ເຈັບປາກ ໂດຍ ເຮົາບໍ່ມີເງິນຊື້ຢາ ບໍ່ມີເງິນຊື້ຢາຮັກສາເນາະ ເນາະ ມັນກໍ ຂາຍໜໍ່ໄມ້ຈະໝົດ ຊື້ເຂົ້າກິນ ໂອ້ ພີ່ນ້ອງເອີຍ ຝົນຕົກຕະຫຼອດ ຕະຫຼອດເລີຍ ອັນນີ້ຊ່າງເປັນແທ້ ມາລູກຫຼານ ມາ ມາ ເອົາ ມາພີ້ ມາ ເອົາຂະໜົມລຸງໃຫ້ ລຸງໃຫ້ ມາ ເອົາຂະໜົມມາເລັວ ມາ ມາເລັວ ມາເລັວ ໂອ້ ພີ່ນ້ອງເອີຍ ເອົາຂະໜົມໃຫ້ຫຼານກ່ອນ ບໍ່ໄດ້ມາຢ້ຽມມາ ອັນນີ້ຈັກເທື່ອ ພີ່ນ້ອງ ຂຶ້ນມາສອງເທື່ອກໍບໍ່ເຄີຍພໍ້ນ້ອງເພິ່ນຈັກເທື່ອ ເອົາລູກຫຼານ ຂອບໃຈ ໂອ້ຍ ຮຽນ ປ.1 ພີ່ນ້ອງເອີຍ ຕົວນ້ອຍໆ ເຕ້ຍໆ ໜຶ່ງ ອັນນີ້ນະ ກະຜູ້ນ້ອຍໆ ໜຶ່ງເນາະ ໂອ້ຍ ມາສຸມໄຟໃສ່ແດ່ເດີ ໝໍ້ເຈົ້າ ອັນນີ້ແມ່ນ້ອງເອີງ ໝໍ້ເຈົ້າມັນບໍ່ພົດໄດ້ຫັ້ນ ມາສຸມໃສ່ໂລດ ຂ້ອຍຊິອັນວ່າຂໍໂຕກ່ອນ ຝົນຕົກມັນຊິປຽກ ໂດຍ ເອົາ ຂອບຄຸນຂອບໃຈຫຼາຍໆ ເດີຫຼ້າເດີ ໂດຍ ມື້ໜ້າມື້ໃນຊິມາຫຼິ້ນນຳໃໝ່ ໂດຍ ໂອ້ຍ ພີ່ນ້ອງເອີຍ ເອົາ ຂອບໃຈ ຂອບໃຈ ໄປລະ ບາຍບາຍ ບາຍບາຍ ໂດຍ ບາຍບາຍປ້າລຸງແດ່ ໂອ້ ເປັນຕາແພງແຮງ ອີຫຼ້ານ້ອຍເພິ່ນ ເອົາເນາະ ພີ່ນ້ອງເນາະ ສຳລັບຄລິບນີ້ລຸງກະມາຢ້ຽມມາຢາມແມ່ນ້ອງເອີງເປັນຄັ້ງແລກ ພີ່ນ້ອງເອີຍ ພໍດີວ່າທາງເອື້ອຍນາງເພິ່ນອັນໃຫ້ລຸງມາຖ່າຍແດ່ ວ່າຊັ້ນວ່າ ແມ່ນ້ອງເອີງ ວ່າຊັ້ນວ່າເນາະ ເຫັນນ້ອງເພິ່ນລຳບາກ ເຫັນນ້ອງເພິ່ນໄຫ້ ມື້ນັ້ນເພິ່ນໄປແລ້ວ ຂາຍໜໍ່ໄມ້ ແລ້ວເພິ່ນເຫັນເອື້ອຍນາງ ແລ້ວເພິ່ນທຸກໃຈ ເລື່ອງອ້າຍເພິ່ນໄລ່ໜີອອກຈາກເຮືອນຈາກຊານ ວ່າຊັ້ນວ່າ ເອົ້າ ເນາະ ຊີວິດກໍໜ້າຈະດີຂຶ້ນຫຼັງຈາກນີ້ໄປເນາະ ພີ່ນ້ອງເນາະ. ຜູ້ໃດຢາກຊົດຢາກຊ່ອຍນ້ອງເພິ່ນກໍຍິນດີເດີພີ່ນ້ອງເດີ ເປັນສະພານບຸນໃຫ້ພີ່ໃຫ້ນ້ອງ ເຂົ້າມາຮັບມາຊົມນຳກັນເນາະ ໃຫ້ຮັກໃຫ້ແພງກັນ ກໍຊິໄປແລ້ວພີ່ນ້ອງເອີຍ ບາຍບາຍ ສະບາຍດີເດີ.